ຢາກຈະໃຫ້ພອນ. ສະບາຍດີພີ່ນ້ອງ, ຂອບຄຸນ ແລະ ສັນລະເສີນພະອົງ ຜູ້ທີ່ຊົງປະທານຊີວິດລົມຫາຍໃຈໃຫ້ພວກເຮົາທຸກມື້ນີ້. ຢູ່ໃນຈົດບັນຊີ ບົດທີ 16 ຂໍ້ທີ 1 ທີ 2 ຂໍ້ທີ 1 ທີ 2 ເຮົາຈະອ່ານ ພີ່ນ້ອງຕິດຕາມໄປນຳກັນ. ໂກລາ ລູກຊາຍຂອງອິດສະລາ ຊາວເລວີ ຢູ່ໃນຕະກຸນໂກລາດ ໃນຕະກຸນໂກຮາດ ກໍໄດ້ຍົກຍໍຕົວຂຶ້ນກະບົດຕໍ່ໂມເຊ. ສະມາຊິກໃນເຜົ່າຣູເບນສາມຄົນ ຄື ດາທານ, ອາບິລາມ ລູກຊາຍຂອງເອລີອາມ ແລະ ອອນ ລູກຊາຍຂອງເປລັດ ໄດ້ຮ່ວມມືກັບລາວ ໂດຍມີຜູ້ນຳ 250 ຄົນ ທີ່ມີຊື່ສຽງດີໃນທ່າມກາງຊຸມນຸມເປັນຜູ້ສະໜັບສະໜູນ. ຂອບຄຸນພະເຈົ້າ. ເຮົາຮ່ວມໃຈກັນອະທິຖານ. ສາທຸການແດ່ພະບິດາ, ພະອົງຜູ້ຊົງເປັນພະເຈົ້າຜູ້ຍິ່ງໃຫຍ່, ຜູ້ທີ່ສ້າງທຸກສັບສິ່ງທັງປວງ. ຂອບພະຄຸນພະອົງສຳລັບຊີວິດລົມຫາຍໃຈ, ໃຫ້ໂອກາດ ແລະ ເວລາພວກຂ້ານ້ອຍທຸກຄົນຍັງມີລົມຫາຍໃຈຢູ່ໃນເວລານີ້. ພະບິດາເຈົ້າຂ້າ, ຂໍໃຫ້ພະອົງຊົງນຳພາ, ຂໍພະວະຈະນະທຸກຖ້ອຍຄຳທີ່ອອກຈາກໂກດຂອງພະອົງ ເຂົ້າໄປເຖິງຈິດໃຈພວກຂ້ານ້ອຍທຸກຄົນ ໃຫ້ໄດ້ເຂົ້າໃຈພະປະສົງນ້ຳພະໄທຂອງພະອົງ ເພື່ອພວກຂ້ານ້ອຍຈະນຳເອົາໄປປະຕິບັດ ກິນເຂົ້າໄປໃນຊີວິດ ເພື່ອພວກຂ້ານ້ອຍຈະຖືກປ່ຽນແປງ, ປັບປຸງ, ແກ້ໄຂໃນການເດີນທາງກັບພະອົງຢູ່ໃນໂລກນີ້. ພະບິດາເຈົ້າຂ້າ, ຊ່ວຍພວກຂ້ານ້ອຍເຖີດ. ພະບິດາເຈົ້າ, ອະທິຖານຂໍມອບຄຳອະທິບາຍ, ການເວົ້າ, ການຟັງໄວ້ໃນພະນາມອົງພະເຢຊູຄຣິດເຈົ້າ. ອາເມນ. ພະເຈົ້າ ຢູ່ນີ້ບອກເຮົາວ່າ ມີພວກຊາວອິດສະຣາເອນ ມີກຸ່ມໜຶ່ງທີ່ມີຜູ້ນຳ ແລ້ວກໍພາກັນຍົກຕົວຂຶ້ນຕໍ່ສູ້ກັບໂມເຊຜູ້ນຳ. ແປອອກມາວ່າຕໍ່ສູ້ກັບພະເຈົ້າ. ໂກລາ ລູກຊາຍຂອງເອຊິຮາ ຊາວເລວີ ຢູ່ໃນຕະກຸນໂກຮາດ ໄດ້ຍົກຍໍຕົວຂຶ້ນກະບົດຕໍ່ພະເຈົ້າ, ກະບົດຕໍ່ໂມເຊ. ຍົກຍໍຕົວຂຶ້ນນີ້ ພະຄຳພີບອກເຮົາວ່າ ທຸກຄົນທີ່ຢູ່ໃນແຜ່ນດິນໂລກນີ້ ເປັນຄົນມີຄວາມຜິດ ແລ້ວກໍຕໍ່ສູ້ກັບພະເຈົ້າມາຕະຫຼອດ. ແລ້ວຢູ່ໃນຄົນນັ້ນ ຢູ່ໃນເຂົາຫັ້ນນະ ບໍ່ມີຫຍັງດີຈັກຢ່າງ, ມີແຕ່ຂອງຕາຍ. ອັນນີ້ເປັນຄວາມຈິງ ແລະ ຄວາມຈິງມະນຸດຈະຮັບບໍ່ໄດ້ ແລະ ວິນຍານຊົ່ວຮ້າຍ, ວິນຍານເປື້ອນ, ວິນຍານບໍ່ສະອາດນັ້ນ ມັນຈະມາແອບແຝງຢູ່ໃນຊີວິດຂອງຜູ້ທີ່ເຊື່ອ. ມັນຈະມາຍົວະ, ມັນຈະມາຫຼອກ, ມັນຈະມາຫຼອກເພື່ອໃຫ້ເຮົານີ້ຕໍ່ສູ້ກັບພະເຈົ້າ ແບບບໍ່ຮູ້ເມືອ. ຄວາມຈິງພະຄຳພີບອກ ແລ້ວກໍເປັນຄວາມຈິງ, ທຸກຄົນເປັນຄົນຜິດບາບ ແລະ ຈະບໍ່ມີຫຍັງດີຢູ່ໃນເຮົາຈັກຢ່າງ. ເພາະສະນັ້ນ ເຮົາຈຶ່ງເພິ່ງພາລິດອຳນາດຂອງພະເຈົ້າຢູ່ຕ່ຳຕະຫຼອດໄປ ເພື່ອໃຫ້ພະເຈົ້າໄດ້ຍົກເຮົາຂຶ້ນ. ຍົກເຮົາຂຶ້ນນີ້ບໍ່ແມ່ນວ່າຍ້ອງຍໍເຮົາ, ພະເຈົ້າໃຫ້ເຮົາມີປັນຍາ. ພະເຈົ້າໃຫ້ມີປັນຍາ, ໃຫ້ມີສະຕິປັນຍາ, ໃຫ້ມີຄວາມເຂົ້າໃຈ, ບອກວ່າເຮົາເປັນຄົນບາບຕະຫຼອດ. ຢ່າລືມໂຕນີ້ນີ້. ຕາບໃດທີ່ເຮົາເຫັນເຮົາເປັນຄົນສຳຄັນນັ້ນ, ເຮົາຖືກຍົກຂຶ້ນ, ແມ່ນເຮົາເຮັດບາບຕໍ່ພະເຈົ້າແລ້ວນີ້. ການຖືກຍົກຂຶ້ນນີ້ ເຮົາຈະບໍ່ຮັບ. ເຮົາຈະບອກວ່າ ຂ້ອຍບໍ່ມີຫຍັງດີ. ວິນຍານຊົ່ວຮ້າຍ ຈົ່ງອອກໄປຈາກນີ້ ໃນນາມອົງພະເຢຊູຄຣິດ. ຂ້ອຍບໍ່ມີຫຍັງດີ. ຂ້ອຍເປັນຄົນຜິດຄົນບາບ. ໂຕນີ້ ໂຕຊິເຮັດໃຫ້ເຮົານີ້ ໂອ້ ຈະເລີນຂຶ້ນຂະໜາດນັ້ນນີ້, ເຮັດໃຫ້ເຮົານີ້ມີສັນຕິສຸກທີ່ມາຈາກພະເຈົ້າແບບອັດສະຈັນເລີຍນີ້ ເພາະພະເຈົ້າຍົກເຮົາຂຶ້ນ. ມັນຈະມີບອກ ເຫັນບໍ່ ຊີວິດເກົ່າເຮົາ ແນມເບິ່ງແມ້ ແນມຄືນຫຼັງຊີວິດເກົ່ານະ. ເຮົານີ້ເປັນຄົນຜູ້ໜຶ່ງຕະຫຼອດເດ້ ແລ້ວບໍ່ມີໃຜຈະເປັນນຳເບີ ບອກມາເຮົາວ່າເປັນນຳເບີສອງ, ເຮົາຕ້ອງເປັນນຳເບີໜຶ່ງຕະຫຼອດ. ຄວາມຈິງແລ້ວເຮົາບໍ່ໄດ້ເປັນຫຍັງດອກ, ແຕ່ເຮົາຄິດຢູ່ໃນໃຈເຮົາຊື່ໆວ່າເຮົາເປັນຄົນສຳຄັນ. ອັນນັ້ນເຮົາຖືກຍົກຕົວຂຶ້ນ, ຖືກວິນຍານຊົ່ວຮ້າຍ ຍົກເຮົາຂຶ້ນ ເພື່ອໃຫ້ເຮົານີ້ບໍ່ມາເຖິງພະເຈົ້າ. ນີ້ຄືກັນນີ້ ພວກມີຄວາມເຊື່ອ ພວກຊາວອິດສະຣາເອນມີຄວາມເຊື່ອຕໍ່ພະເຈົ້ານີ້ ເຂົາຍົວະແຕ່ລະຄົນໃຫ້ເຂົ້າຂ້າງເຂົາ. ໃຜກໍມັກຍ້ອງ ໃຜກໍຢາກໃຫ້ເວົ້າວ່າຕົວເອງນີ້ດີນີ້ ແຕ່ຄວາມຈິງມັນບໍ່ມີ. ພະເຈົ້າບໍ່ໄດ້ຍ້ອງເຮົາວ່າເຮົາເປັນຄົນດີເດ້ ພະເຈົ້າຍ້ອງເຮົາວ່າເປັນຄົນຊອບທຳ ເພາະເຮົາຟັງຄວາມພະເຈົ້າ ຢາກເຮັດສິ່ງທີ່ຖືກຕ້ອງທີ່ພະເຈົ້າບອກເຮົານັ້ນ. ແຕ່ພະເຈົ້າບໍ່ທັນໄດ້ບອກເຮົາວ່າເຮົາເປັນແນວໃດ ແຕ່ເຮົາຍົກຕົວເຮົາຂຶ້ນ ຍ້ອນວິນຍານຊົ່ວຮ້າຍນັ້ນ ມັນມາແອບແຝງຢູ່ໃນວິນຍານເຮົາ ມາບອກວ່າເຮົາເປັນຄົນດີ ເຮົາເປັນຄົນສະຫຼາດ ເຮົາເປັນຄົນສຳຄັນ ເຮົາດີກວ່າຜູ້ນັ້ນ ເຮົາດີກວ່າຜູ້ນີ້. ຄວາມເຂົ້າໃຈແບບນີ້ບໍ່ໄດ້ມາຈາກພະເຈົ້າເດ້ນີ້ ມາຈາກວິນຍານຊົ່ວຮ້າຍ ເພື່ອມັນຈະທຳລາຍພວກເຮົາ ບໍ່ໃຫ້ເຮົານີ້ເຂົ້າໃຈເລື່ອງພະເຈົ້າ ບໍ່ໃຫ້ເຮົານີ້ເຂົ້າໃກ້ຊິດພະເຈົ້າ. ພະຄຳພີບອກ ໂກລາ ແລະ ພວກຜູ້ນຳ ແລະ ພວກທີ່ຫຼາຍໆຄົນ ຕັ້ງ 250 ຄົນ ກັບອ້າຍເອື້ອຍນ້ອງເຂົາ ກັບໝູ່ຄູ່ທີ່ເຂົາເຂົ້ານິໄສກັນນັ້ນ ມາເຕົ້າໂຮມກັນ ເຕົ້າໂຮມກັນ ພາກັນຍົກຕົວຂຶ້ນ ທີ່ມີແຕ່ພວກທີ່ມີຊື່ສຽງນັ້ນນີ້ ພວກທີ່ມີຊື່ສຽງດີໃນທ່າມກາງຊຸມນຸມ ເປັນຜູ້ສະໜັບສະໜູນວ່າເຂົາເປັນຄົນສຳຄັນກວ່າຜູ້ອື່ນ. ເຮົາຕ້ອງມີໄອເດຍ ເຮົາຕ້ອງມີຄວາມນຶກຄິດ ເຮົາຕ້ອງມີຄວາມເຂົ້າໃຈເໜືອນັ້ນ ເຮົາບໍ່ຕ້ອງໄປຟັງເຂົາ ເຮົາຈະມາເຮັດເຮົາເອງ. ມັນຈະເປັນແບບນີ້ຕະຫຼອດ ຕັ້ງແຕ່ໂລກສ້າງມາ ຫຼັງຈາກອາດາມເອວາລົ້ມລົງໃນຄວາມບາບ. ເປັນຫຍັງເອວາຈຶ່ງກິນໝາກໄມ້ນັ້ນ? ຖ້າຮູ້ຈັກວ່າຕົວເອງຈະຕາຍ ເຂົາບໍ່ກິນໄດ໋. ຍ້ອນວ່າໄດ້ຍິນຜູ້ອື່ນເວົ້າວ່າ ຄືວິນຍານຊົ່ວຮ້າຍບອກວ່າ ຖ້າຂ້ອຍກິນ ຂ້ອຍຈະສະຫຼາດຄືພະເຈົ້າ. ຖ້າຂ້ອຍກິນ ຂ້ອຍຈະສະຫຼາດຄືພະເຈົ້າ. ແຕ່ພະເຈົ້າບໍ່ເຄີຍເວົ້າເດ້ຫັ້ນ. ພະເຈົ້າບໍ່ເຄີຍບອກເຮົາເລີຍວ່າເຮົາຈະສະຫຼາດຄືພະເຈົ້າ, ແຕ່ພະເຈົ້າບອກເຮົາວ່າເຮົາຈະຕາຍ. ຄຳເວົ້າທີ່ວ່າຕາຍນີ້ມາປ່ຽນເປັນຄຳສະຫຼາດ. ເພາະສະນັ້ນລະ ເອວາຈຶ່ງກິນໝາກໄມ້ແລ້ວກໍຕາຍເບິດຢູ່ໃນໂລກນີ້. ຂອບຄຸນພະເຈົ້າ, ພະເຢຊູຄຣິດບອກວ່າທຸກຄົນເປັນຄົນຜິດ. ບາດນີ້ມີສາຍເລືອດແຫ່ງຄວາມຜິດ, ສາຍເລືອດຕັ້ງແຕ່ດຶກດຳບັນ, ເລືອດແຫ່ງຄວາມຜິດບາບ, ເລືອດແຫ່ງຕໍ່ສູ້, ເລືອດແຫ່ງກະບົດຕໍ່ພະເຈົ້າ, ເປັນເລືອດຍົກຕົວເອງຂຶ້ນຕັ້ງແຕ່ໃດມາ. ພະຄຳພີຈຶ່ງບອກວ່າ ທຸກຄົນເປັນຄົນຜິດຄົນບາບ, ແລ້ວກໍມີຄ່າຈ້າງອີກ, ຄ່າຈ້າງຂອງຄວາມບາບທີ່ເຮົາມີຢູ່ໃນເຮົານັ້ນ ຄືນະລົກບຶງໄຟ ຄືຕາຍ. ບໍ່ມີຫຍັງດີເລີຍ. ເຮັດຜິດຕໍ່ພະເຈົ້າ, ຄຳເວົ້າ, ທັງວ່າ ທັງຄຳເວົ້າ, ທັງຄວາມຄິດ, ເຮັດຜິດຕໍ່ພະເຈົ້າ, ບໍ່ມີຫຍັງດີຢູ່ໃນເຮົາ. ແຕ່ວິນຍານຊົ່ວຮ້າຍມາບອກເຮົາວ່າ ເຮົາເປັນຄົນທີ່ມີຊື່ສຽງ, ຍົກຕົວເຮົາຂຶ້ນເປັນຄົນທີ່ສະຫຼາດ, ເປັນຄົນທີ່ມີປັນຍາເໜືອຄົນອື່ນ, ກໍເລີຍຕໍ່ສູ້ກັບໂມເຊ, ມີສະຕິປັນຍາເໜືອໂມເຊ. ໂມເຊບໍ່ໄດ້ມີສະຕິປັນຍາຫຍັງໃດ, ມີແຕ່ການຟັງຄວາມພະເຈົ້າອອກຈາກປະເທດອີຢິບເທົ່ານັ້ນ. ບໍ່ໄດ້ວ່າຂ້ານ້ອຍເອົາຄວາມສະຫຼາດຂອງຂ້ານ້ອຍມານຳພີ່ນ້ອງອອກຈາກອີຢິບ, ບໍ່. ຂ້ານ້ອຍສັ່ງ, ພະເຈົ້າສັ່ງຂ້ານ້ອຍມາເອົາພີ່ນ້ອງອອກຈາກປະເທດອີຢິບ. ລາວບໍ່ໄດ້ໃຊ້ສະຕິປັນຍາຂອງລາວ, ລາວຂໍພະເຈົ້າທຸກເທື່ອ. ລະບາດນີ້ມາຍົກຕົວເອງຂຶ້ນເໜືອໂມເຊ ເພື່ອຈະຕໍ່ສູ້ກັບພະເຈົ້າແບບບໍ່ຮູ້ເມື່ອນະ. ວິນຍານແບບນີ້, ຄວາມຄິດແບບນີ້, ການກະທຳແບບນີ້, ພະເຈົ້າຈະບໍ່ມີສ່ວນນຳຄວາມບາບ. ເພາະສະນັ້ນລະ ຢູ່ໃນພະຄຳພີ ພະເຢຊູຄຣິດຈຶ່ງສອນພວກໃຫ້ຢູ່ຕ່ຳ, ໃຫ້ຮັບເອົາຄວາມຈິງ, ກໍຄືວ່າເຮົາເປັນຄົນບາບ, ເຮົາກໍຕ້ອງຢູ່ໃນຖານະເພິ່ງພາພະເຈົ້າຕະຫຼອດ 24 ຊົ່ວໂມງນີ້. ລຸກຂຶ້ນມາອະທິຖານ, ຍ່າງໄປກໍອະທິຖານ, ລະລຶກເຖິງພະເຈົ້າຕະຫຼອດ. ເຮົາເພິ່ງພະບາລະມີຂອງພະເຈົ້າ, ເຮົາເພິ່ງພະຄຸນຂອງພະເຈົ້າ, ເຮົາເພິ່ງສະຫງ່າລາສີ ແລະ ເພິ່ງລິດເດດອຳນາດຂອງພະເຈົ້າ, ເພາະພະເຈົ້າສ້າງເຮົາມາແນວນັ້ນ. ແລ້ວຢູ່ໃນພະຄຳພີຢາໂກໂບບົດ 4 ຂໍ້ທີ 10 ໄດ້ບອກເຮົາແນວນີ້. ຢາກອບບົດທີ 4 ຂໍ້ທີ 10 ຈົ່ງຖ່ອມຕົວລົງ ຊ່ອງພະພັກອົງພະຜູ້ເປັນເຈົ້າ. ຕໍ່ໜ້າພະເຈົ້າເດ້ນີ້ ໝາຍຄວາມວ່າ ຄົນຈະເບິ່ງເຮົາວ່າເຮົາເປັນຄົນໂງ່ກະຢ່າ, ເບິດຢູ່ໃນໂລກນີ້ເຂົາຈະວ່າເຮົາເປັນຄົນເສຍສະຕິກະຢ່າ, ແຕ່ໃນສາຍຕາເຮົານີ້ ພະເຈົ້າບອກເຮົາວ່າເຮົາເປັນຄົນຖ່ອມຕົວລົງ, ຖ່ອມວິນຍານເຮົາລົງ, ຖ່ອມຊີວິດເຮົາລົງ ໃຫ້ຢູ່ຕາມຄຳສອນຂອງພະເຈົ້ານະ. ຈົ່ງຖ່ອມຕົວລົງສ່ອງພະພັກອົງພະຜູ້ເປັນເຈົ້າ. ຄັນຖ່ອມນີ້ແປວ່າຫຍັງ? ແປວ່າເຮົາເປັນຄົນບາບ ເຮົາຮັບເອົາເດ້ ແລ້ວເຮົາກໍບໍ່ມີຄວາມເຂົ້າໃຈຫຍັງອີກເໜືອພະເຈົ້າ ເໜືອຄົນອື່ນອີກ. ມັນເລື່ອງຂອງເຂົາ ເລື່ອງຂອງເຮົານີ້ ເຮົາເປັນຄົນບາບຢູ່ແລ້ວ. ຖ່ອມຕົວລົງສ່ອງພະພັກພະຜູ້ເປັນເຈົ້າ ໃຫ້ມີແຕ່ພະເຈົ້າເທົ່ານັ້ນເຫັນເຮົາວ່າເຮົາເປັນຄົນທີ່ຟັງຄວາມ ແລະ ພະອົງຈະຊົງຍົກພວກເຈົ້າຂຶ້ນ. ເອແມນ. ນີ້ ຖ້າວ່າຊັ້ນ ພະເຈົ້າຈະບໍ່ຍົກເຮົາຂຶ້ນຈັກເທື່ອ ເພາະເຮົາຢູ່ສູງແລ້ວ ມີແຕ່ຖ້າຕົກລົງເທົ່ານັ້ນ. ຈົ່ງຖ່ອມຕົວລົງສ່ອງພະພັກອົງພະຜູ້ເປັນເຈົ້າ ແລະ ພະອົງຈະຊົງຍົກພວກເຈົ້າຂຶ້ນ. ພະຄຳພີບອກ ແລະ ພະຄຳຂອງພະເຈົ້າກໍບໍ່ມີປ່ຽນແປງອີກ ບໍ່ມີລຶບ ບໍ່ມີປ່ຽນຄຳເວົ້ານີ້ ເຂົ້າໃຈແບບນັ້ນເລີຍ. ພະເຈົ້າຈະຍົກເຮົາຂຶ້ນເມື່ອເຮົາຢູ່ຕ່ຳ ເພາະພະອົງຢູ່ສະຫວັນພໍແຮງແລ້ວ. ພວກໂກລາ ລູກຊາຍຂອງອິສລາຮາ ພວກຊາວເລວີນີ້ ພວກຕະກຸນນັ້ນນະ ໂກຮາດ ໄດ້ຍົກຕົວຂຶ້ນກະບົດຕໍ່ໂມເຊ. ຍົກຕົວຂຶ້ນແນວໃດ? ເຂົາຍົກຕົວຂຶ້ນ ບໍ່ ຂ້ອຍຈະບໍ່ຟັງໂມເຊ. ໂມເຊບໍ່ຮູ້ຈັກຫຍັງ. ເຮົາຈະມາຕັ້ງກຸ່ມເຮົາເອງ ຕັ້ງບ້ານເມືອງເຮົາເອງ ມີ 250 ຄົນ ບອກເຮົາວ່າ ເຮົາກໍເຫັນດີນຳກັນເບິດ 250 ຄົນນີ້. ເຂົາເຜົ່າລືມຊະວ່າ ເຂົາອອກມາຈາກປະເທດອີຢິບ ບໍ່ແມ່ນຍ້ອນເຂົາເດ້ ຍ້ອນພະເຈົ້າ ຜ່ານໂມເຊ. ເຮົາຄືກັນ ເຮົາໄດ້ຮູ້ຈັກກັບພະເຈົ້ານີ້ຍ້ອນຫຍັງ? ຍ້ອນເຮົາຢູ່ຕ່ຳເດ້ ບໍ່ແມ່ນເຮົາຢູ່ສູງ. ຍ້ອນເຮົາຮັບວ່າເຮົາເປັນຄົນຜິດຄົນບາບແລ້ວ ເຮົາຈະບໍ່ລືມຖານະນີ້ຈັກເທື່ອວ່າເຮົາເປັນຄົນຜິດຄົນບາບ. ຕາບໃດທີ່ເຮົາຄິດວ່າເຮົາເປັນຄົນສຳຄັນນະ ມື້ນັ້ນນະແມ່ນມື້ເຮົາຫ່າງອອກຈາກພະເຈົ້າໄກແສນໄກ ເພາະຄວາມເຂົ້າໃຈມັນບໍ່ແມ່ນຂອງພະເຈົ້າ. ຢາກອບຈຶ່ງບອກວ່າ ຈົ່ງຖ່ອມຕົວລົງຕໍ່ໜ້າພະເຈົ້າ ແລະ ພະເຈົ້າຈະຍົກເຮົາຂຶ້ນ ຍົກວິນຍານເຮົາຂຶ້ນ ໃຫ້ໄດ້ເຫັນຄວາມຈິງ ໃຫ້ໄດ້ຢູ່ເໜືອຄວາມຊົ່ວ ເພື່ອໃຫ້ມີສັນຕິສຸກ. ແລ້ວຢູ່ໃນເປໂຕບົດ 5 1 ເປໂຕບົດ 5 ຂໍ້ທີ 6 1 ເປໂຕບົດທີ 5 ຂໍ້ທີ 6 ບອກຈັ່ງຊີ້ ບອກເຮົາວ່າ ເຮົາຈະໝາຍໄວ້ນີ້ 1 ເປໂຕບົດ 5 ຂໍ້ທີ 6 ຂີດໄວ້. ພີ່ນ້ອງບໍ່ຕ້ອງຢ້ານເປື້ອນພະຄຳພີ ຂີດໄວ້ໂລດ ຂີດຂໍ້ພະຄຳພີທີ່ສອດຄ່ອງກັນ ຂຽນໃສ່ຫັ້ນໃກ້ໆຫັ້ນນະ. ດ້ວຍເຫດນັ້ນ ພວກເຈົ້າຈຶ່ງຖ່ອມໃຈລົງ ຖ່ອມວິນຍານລົງນະ. ດ້ວຍເຫດນັ້ນ ພວກເຈົ້າຈົ່ງຖ່ອມໃຈລົງ ບໍ່ໃຫ້ຂຶ້ນໃຫ້ລົງ ຢູ່ໃຕ້ພະຫັດອົງຊົງລິດຂອງພະເຈົ້າ ໃຫ້ຢູ່ໃຕ້ການນຳພາ ການປົກຄອງຂອງພະເຈົ້າ ເພື່ອພະອົງຈະຊົງຍົກພວກເຈົ້າຂຶ້ນ. ເປໂຕກໍເວົ້າ ຢາກອບກໍເວົ້າ ເພາະພະເຈົ້າອົງດຽວ ຈະຊົງຍົກພວກເຈົ້າຂຶ້ນ ເມື່ອເຖິງເວລາອັນຄວນ. ພະເຈົ້າຈະຍົກເຮົາຂຶ້ນຕາມຄວາມເຊື່ອຂອງເຮົາ ເວລາອັນຄວນນີ້ ຕາມທີ່ເຮົາຖ່ອມລົງນະ. ຖ້າເຮົາບໍ່ລົງຢູ່ລຸ່ມຢູ່ຕ່ຳ ເຮົາຈະບໍ່ຖືກຍົກຂຶ້ນຈັກເທື່ອ. ບໍ່ມີຜູ້ໃດດອກໄປຢູ່ປາຍໄມ້ລະ ຈະມີຄົນຍົກຂຶ້ນເໜືອປາຍໄມ້ອີກ ຜູ້ທີ່ຕົກອອກມາ ບໍ່ມີໝ່ອງຊິຈັບ. ແຕ່ພວກຢູ່ຕ່ຳຢູ່ທຸງພີ້ ມີແຕ່ຕຽມພ້ອມທີ່ຈະຂຶ້ນ. ດ້ວຍເຫດນັ້ນ ພວກເຈົ້າຈຶ່ງຖ່ອມໃຈລົງຢູ່ໃຕ້ພະຫັດອັນຊົງລິດຂອງພະເຈົ້າ ເພື່ອພະອົງຈະຊົງຍົກພວກເຈົ້າຂຶ້ນ. ເອແມນ. ເມື່ອເຖິງເວລາອັນຄວນ ເວລາທີ່ພະເຈົ້າເຫັນວ່າເຮົາຖ່ອມລົງນັ້ນ ພວກໂກລາ ແລະ ພວກບໍລິວານຂອງເຂົາ ແລ້ວລວມກັນ 250 ຄົນນີ້ ຍົກຕົວຂຶ້ນເປັນຄົນສຳຄັນກວ່າຄົນອື່ນ ແລະ ຄວາມຄິດຄວາມເຂົ້າໃຈທີ່ເຂົາໄດ້ມານີ້ ບໍ່ໄດ້ມາຈາກພະເຈົ້າຂອງໂມເຊ ແຕ່ມາຈາກພະທຽມ ມາຈາກວິນຍານຊົ່ວຮ້າຍທີ່ມັນຫຼອກເຮົາ ຜີຫຼອກ ຫຼອກເຮົາວ່າເຮົາເປັນຄົນສຳຄັນ ເມື່ອເຮົາບໍ່ໄດ້ເປັນນະ. ອັນຕະລາຍຂະໜາດ ບໍ່ສາມາດຈະເລີນໄດ້ ບໍ່ສາມາດເຫັນຄວາມຈິງໄດ້ ເພາະຖືກປິດບັງຍ້ອນຄວາມໂງ່ຈາ ທີ່ເຮົາມາຮັບເອົາ ທີ່ມາປິດບັງ ປິດບັງຄວາມຈິງໄວ້. ເປັນຫຍັງພະຄຳພີຈຶ່ງບອກວ່າໃຫ້ຖ່ອມລົງ? ເມື່ອເຈົ້າຢູ່ສູງແລ້ວ ເຈົ້າບໍ່ເຫັນຕ່ຳເດ້ ເຈົ້າຢູ່ສູງ ເຈົ້າຈະແນມເຫັນຢູ່ສູງໝົດເລີຍ. ເຈົ້າເປັນຄົນບາບ ເຈົ້າຊິແນມເບິ່ງສູງໄດ້ຊັ້ນບໍ່ ເມື່ອເຈົ້າຢູ່ຕ່ຳ? ພະເຈົ້າພຸ້ນພາເຮົາເຫັນ ເພາະພະເຈົ້າຍົກເຮົາຂຶ້ນ. ຖ້າພະເຈົ້າບໍ່ຍົກເຮົາຂຶ້ນ ເຮົາຄືຊິເຫັນພະເຈົ້າ? ເຮົາຄືຊິຮູ້ຈັກວ່າເຮົາເປັນຄົນບາບ? ເຮົາຄືຊິຮູ້ຈັກວ່າອະນາຄົດເຮົາໄປໃສ? ເຮົາຄືຊິຮູ້ຈັກດຳລົງຊີວິດ ຖ້າພະເຈົ້າບໍ່ຍົກເຮົາຂຶ້ນນີ້? ກໍຍ້ອນການຖ່ອມຕົວລົງນະ. ຄັນເຮົາບໍ່ຖ່ອມລົງ ຖ້າເຮົາເຫັນບາດນີ້ ຂ້ອຍບໍ່ໄດ້ຖ່ອມຕົວຂ້ອຍລົງ ຂ້ອຍບໍ່ໄດ້ຢູ່ຕ່ຳ ແຕ່ຂ້ອຍມີຄວາມເຂົ້າໃຈເໜືອຂ້ອຍເອງ ກໍສະແດງວ່າບໍ່ແມ່ນພະເຈົ້າ. ມັນຕ້ອງມີການຢຳເກງ ມັນຕ້ອງມີຄວາມຮັກ ມີການຢຳເກງພະເຈົ້າຕະຫຼອດ ຄືຮັກພະເຈົ້າ ແລ້ວກໍເຫັນຄຸນຄ່າຂອງພະເຈົ້າເໜືອທຸກສັບພະສິ່ງຢູ່ໃນເຮົາອີກ. ເຮົາໃຫ້ມາຢູ່ຈຸດນີ້ກໍຍ້ອນພະເຈົ້າ, ເຂົ້າໃຈກໍຍ້ອນພະເຈົ້າ, ໄດ້ທຸກສິ່ງຢ່າງມາກໍຍ້ອນພະເຈົ້າ, ມີແຕ່ພະເຈົ້າທັງນັ້ນ. ແລ້ວເຮົາຈະບໍ່ກ້າແມ້ແຕ່ຄິດນ້ອຍໆໜຶ່ງຈະຍົກໂຕເຮົາຂຶ້ນເອງ. ເພາະເຮົາບໍ່ມີອັນໃດຈະດີພໍທີ່ຈະມາບອກເຮົາເອງວ່າເຮົາເປັນຄົນດີນະ, ບໍ່ມີຫຍັງເລີຍ. ເພາະພະຄຳພີນີ້ສະຖິດຢູ່ນຳເຮົາຕະຫຼອດວ່າເຮົາເປັນຄົນຜິດ, ເຮົາເປັນຄົນບາບ. ພະຄຳພີນະ ໂຮມບົດ 6 ບົດ 3 ຂໍ້ 23 ນະ ກັບບົດ 6 ຂໍ້ 23 ນະ. ຂອບຄຸນພະເຈົ້າ. ແລ້ວຢູ່ໃນມັດທາຍບົດ 23 ຂໍ້ 12 ມັດທາຍບົດ 23 ຂໍ້ 12 ບົດ 23 ຂໍ້ 12 ນະ ບອກຈັ່ງຊີ້ ຜູ້ໃດທີ່ຍົກຕົວຂຶ້ນ ຜູ້ໃດທີ່ຍົກຕົວຂຶ້ນ ຜູ້ນັ້ນຈະຖືກລົດໃຫ້ນ້ອຍລົງ. ອັນນີ້ເປັນຄຳເວົ້າຂອງພະເຢຊູນະ, ຄຳເວົ້າຂອງພະເຢຊູ, ຄຳເວົ້າຂອງເປໂຕ ແລະ ຄຳເວົ້າຂອງຢາກອບ ຢາໂກໂບ ຄືກັນໝົດເລີຍ. ຖ້າຜູ້ໃດນີ້ ຜູ້ໃດທີ່ຍົກຕົວຂຶ້ນ ຜູ້ນັ້ນຈະຖືກລົດໃຫ້ນ້ອຍລົງ. ໃຫ້ນ້ອຍລົງແນວໃດ? ບໍ່ເຂົ້າໃຈເລື່ອງພະເຈົ້າ, ເປັນຄົນທີ່ວ່າເຂົ້າໃຈແຕ່ບໍ່ເຂົ້າໃຈ. ເພາະເຈົ້າເຫັນພໍ່ມິງມີນີ້ ເຈົ້າເຫັນຄວາມເຂົ້າໃຈໜ້ອຍດຽວເທົ່ານັ້ນ, ເພາະເຈົ້າຢູ່ສູງເດ້ ພະເຈົ້າເອົາລົງເດ້. ຈະຖືກລົດໃຫ້ນ້ອຍລົງ ແລະ ຜູ້ໃດທີ່ຖ່ອມຕົວລົງ ບາດນີ້ ຜູ້ນັ້ນຈະຖືກຍົກຂຶ້ນ. ວິນຍານຂອງຜູ້ນັ້ນຈະເປັນວິນຍານທີ່ຢູ່ສູງ ແລະ ເມື່ອຢູ່ສູງແລ້ວ ເຂົາຈະສາມາດຢູ່ນຳພະເຈົ້າ. ພະເຈົ້າຢູ່ສູງຢູ່ແລ້ວ ແລະ ບໍ່ມີຜູ້ໃດຈະມາແຕະຕ້ອງພະເຈົ້າໄດ້, ກໍບໍ່ມີອັນໃດມາແຕະຕ້ອງເຮົາໄດ້ຄືກັນ, ເພາະເຮົາຢູ່ຮ່ວມກັບພະເຈົ້າເດ້. ພະເຈົ້າເປັນຜູ້ຍົກເຮົາຂຶ້ນ, ຄັນພະເຈົ້າຮັກສາເຮົາ, ຄັນພະເຈົ້າເອົາເຮົາລົງ, ພະເຈົ້າບໍ່ຮັກສາເຮົາໄດ້, ຂອງຕ່ຳນີ້ມັນເປັນຂອງນະລົກບຶງໄຟຢູ່ແລ້ວ. ແຕ່ເມື່ອເຮົາຖ່ອມວິນຍານເຮົາລົງ ຢູ່ຕ່ຳເພື່ອເພິ່ງພາອາໄສພະເຈົ້າຕະຫຼອດ, ເພາະເຮົາເປັນຄົນບໍ່ມີອາວຸດ ຄືກັບໂຕແກະທີ່ພະເຈົ້າປຽບທຽບນີ້. ເຈົ້າເອົາເຂົາມາແຕ່ໃສໄປຊົນແກະໂຕອື່ນ, ໄປຊົນແນວອື່ນ? ເອົາແກະ ຈະເອົາອັນໃດມາ? ບໍ່ມີອາວຸດ, ມີແຕ່ພະວັດຈະນະຂອງພະເຈົ້າເທົ່ານັ້ນເປັນອາວຸດຂອງພວກເຮົາທຸກຄົນ ເປັນຄົນຜິດບາບ. ຖ້າເຮົາບໍ່ຖ່ອມຕົວລົງ ເຮົາຄືຊິມີອາວຸດໄດ້? ແລ້ວເຮົາກໍເປັນຄົນທີ່ຫຼອກຕົນເອງວ່າເປັນຄົນສະຫຼາດ, ເປັນຄົນທີ່ມີປັນຍາ, ຈົນຮອດມື້ເຮົາລົງໄປນະລົກພຸ້ນນະ. ອັນນີ້ເປັນຄວາມຈິງ. ພະເຢຊູຈຶ່ງບອກໃຫ້ຈົ່ງຖ່ອມຕົວລົງ. ຢາກອບກໍບອກວ່າຈົ່ງຖ່ອມຕົວລົງ. ເປໂຕກໍບອກວ່າຈົ່ງຖ່ອມຕົວລົງ ເພື່ອພະເຈົ້າຈະຍົກເຮົາຂຶ້ນ. ອັນຕະລາຍບໍ່ ພວກ 250 ຄົນນີ້ ຢູ່ໃນຈົດບັນຊີບົດທີ 16 ນີ້? ໄດ້ຮອດແລ້ວ. ເອົາຂໍ້ທີສອງ ໄດ້ຮ່ວມມືກັບລາວ ໂດຍມີຜູ້ນຳ 250 ຄົນ ທີ່ມີຊື່ສຽງດີໃນທ່າມກາງຊຸມນຸມ ເປັນຜູ້ສະໜັບສະໜູນ. ຈະອ່ານຂໍ້ທີສາມພໍ. ພວກເຂົາໄດ້ມາເຕົ້າໂຮມກັນຕໍ່ສູ້ໂມເຊ ແລະ ຕໍ່ສູ້ອາໂຣນ ກໍຕໍ່ສູ້ພະເຈົ້າ ແລະ ກ່າວວ່າ ທ່ານເຮັດໂພດເກີນໄປແລ້ວເດ້. ສະມາຊິກທັງໝົດຢູ່ໃນຊຸມຊົນເປັນຄົນບໍລິສຸດ ແລະ ພະເຈົ້າຢາເວກໍສະຖິດຢູ່ນຳພວກເຮົາທຸກຄົນ. ແລ້ວເປັນຫຍັງທ່ານຈຶ່ງຖືຕົວເໜືອກວ່າຊຸມຊົນຂອງພະເຈົ້າຢາເວ? ແປວ່າຈັ່ງຊີ້ ພວກເພິ່ນນະອິດສາໃນການຊົງນຳພາຂອງພະເຈົ້າ. ພວກເຈົ້ານະເປັນຄົນສຳຄັນເນາະ, ພວກຂ້ອຍລະບໍ່ໄດ້ສຳຄັນຫຍັງ. ອັນນັ້ນ ໂມເຊກັບອາໂຣນພຽງແຕ່ເຮັດໜ້າທີ່ຕ້ອງເປັນຜູ້ນຳພວກຊາວອິດສະຣາເອນເທົ່ານັ້ນ. ແຕ່ພວກນີ້ກໍວ່າ ເປັນຫຍັງເຈົ້າຄືມາຍົກຕົວຂຶ້ນເໜືອພວກຂ້ອຍ? ເຂົາບໍ່ໄດ້ຍົກຕົວຂຶ້ນ, ເຂົາພຽງແຕ່ເຮັດຕາມທີ່ພະເຈົ້າບອກ. ສິ່ງທີ່ເຂົາເຮັດມັນກໍເກີດຜົນອີກ. ແລ້ວກໍບອກວ່າ ເອົ້າ ພະເຈົ້າຢູ່ນຳຂ້ອຍຄືກັນ ມັນຊິຢູ່ຈະນຳເຈົ້າ. ພະເຈົ້າຢູ່ນຳເບິດທຸກຄົນ ແຕ່ພະເຈົ້າໃຫ້ຄົນດຽວເປັນຜູ້ນຳອອກໄປ. ບໍ່ແມ່ນເບິດທຸກຄົນຈະມາເປັນແຂນ ບໍ່ແມ່ນເບິດທຸກຄົນຈະເປັນຂານຳກັນເບິດລະ. ແຂນມາແຕ່ໃສ? ຕາມາແຕ່ໃສ? ຫູມາແຕ່ໃສ? ຄັນເປັນຂານຳກັນເບິດທຸກຄົນນີ້ ແຕ່ໂມເຊເປັນຂາ ແລ້ວກໍເປັນຂາ ແລ້ວກໍເປັນຕາຂອງພວກຊາວອິດສະຣາເອນ ຍ່າງເດີນທາງອອກໄປດ້ວຍຄວາມປອດໄພ ການເຊື່ອຟັງຄວາມພະເຈົ້າ. ແຕ່ພວກໂກລາ ພວກໝູ່ຄູ່ ພວກຊຸມນຸມເຂົານີ້ ມາຍົກຕົວຂຶ້ນຕໍ່ສູ້ວ່າ ເຈົ້າຍົກຕົວເຈົ້າຂຶ້ນ ໂມເຊ ບໍ່ ມັນບໍ່ເປັນຈັ່ງຊັ້ນ. ແຕ່ເຮົາເບິ່ງບໍ່ໄດ້ ເຮົາເບິ່ງບໍ່ເປັນ ກໍຍ້ອນວ່າເຮົາມີວິນຍານຊົ່ວຢູ່ໃນເຮົາ. ແທນທີ່ເຮົາຈະຖ່ອມຕົວລົງ ຂ້ອຍເປັນຄົນບາບ ໂມເຊເອີຍ ຂ້ອຍເຊື່ອວ່າເຈົ້າເອົານຳຄົນອອກມາຈາກອີຢິບແລ້ວພໍແຮງແລ້ວນີ້ ເຈົ້າພາໄປໃສຂ້ອຍກໍຊິໄປ ຂ້ອຍເຊື່ອວ່າພະເຈົ້າຢູ່ນຳເຈົ້າ. ຂ້ອຍເປັນຄົນບາບ ພະເຈົ້າບໍ່ໄດ້ບອກຂ້ອຍໃດ ບໍ່ໄດ້ເອີ້ນຂ້ອຍອີກ ແຕ່ເອີ້ນເຈົ້ານຳພວກເຮົາໄປເຖີດ ເຮົາຈະອະທິຖານເພື່ອເຈົ້າ ໂມເຊ ອາໂຣນເອີຍ. ແທນທີ່ມັນຈະເປັນລັກສະນະແບບນີ້ ແຕ່ບໍ່ໄດ້ເປັນແບບນັ້ນເລີຍ ມາຕໍ່ສູ້ກັບພະເຈົ້າແບບບໍ່ຮູ້ເມື່ອ. ພະຄຳພີຈຶ່ງບອກວ່າ ໃຫ້ຢູ່ຕ່ຳແມ້ ມັນບໍ່ແມ່ນຖານະເຈົ້າ ໃຫ້ຢູ່ຕ່ຳເພື່ອທີ່ພະເຈົ້າຈະຍົກເຈົ້າຂຶ້ນໃຫ້ເຫັນທຸກສິ່ງຢ່າງຄ້າຍຄືກັບໂມເຊໄດ້ເຫັນ ເພື່ອຈະຍ່າງເດີນໄປນຳກັນແຕ່ລະວັນນັ້ນ. ຂອບຄຸນ ແລະ ສັນລະເສີນພະອົງ. ຜູ້ໃດມີວິນຍານຍົກຕົວເອງຂຶ້ນເປັນຄົນສຳຄັນ ຜູ້ນັ້ນຈະມີຄວາມທຸກຂະໜາດນະ ບໍ່ໄປຮອດໃສດອກ ເປັນທຸກໆຫຼາຍຂະໜາດນະ ບໍ່ໄດ້ເປັນຄົນສຳຄັນຈັກໜ້ອຍໃດ ບໍ່ມີຖານະຫຍັງອີກ ມີແຕ່ຖ້າຕາຍເທົ່ານັ້ນ. ອາດຈະຕາຍມື້ແລງ ອາດຈະຕາຍມື້ອື່ນ ອາດຈະຕາຍມື້ຮື ເຮົາກໍບໍ່ຮູ້ ຮູ້ແຕ່ວ່າເຮົາຕ້ອງໄປວັນໃດວັນໜຶ່ງ. ຖ້າເຮົາຍົກເອົາຕົວເຮົາຂຶ້ນນະ ເຮົາຊິໄປເຖິງສະຫວັນໄດ້ຊະບໍ? ເພາະພະເຈົ້າເອົາເຮົາລົງພໍແຮງແລ້ວ ແຕ່ເຮົາຕ້ອງຢູ່ຕ່ຳ ເພື່ອໃຫ້ໄດ້ຮັບສັນຕິສຸກມາຈາກພະເຈົ້າ. ໂອ້ ມີຄວາມສຸກອີ່ຫຼີ ລອງເບິ່ງແມ້ ຢູ່ຕ່ຳແມ້ ໃຜເວົ້າຫຍັງກໍເອແມນ ຂອບຄຸນພະເຈົ້າ. ຖ້າມັນສອດຄ່ອງກັບພະຄຳພີ ຮັບເອົາໂລດ. ແລະ ຢ່າເປັນຄົນຢາກເປັນຜູ້ນຳ ຢ່າຢາກເປັນຜູ້ນຳ ໃຫ້ເປັນຄົນຜູ້ທີ່ຕິດຕາມພະວິນຍານ. ຄັນວ່າຊັ້ນ ເຮົາທຸກຂະໜາດ ໄປຢູ່ໃສເຮົາກໍທຸກເດ້ ຫົວໃຈຂອງເຮົານີ້ທຸກເດ້ ເພາະພະເຈົ້າຈະເອົາເຮົາລົງຕະຫຼອດເດ້. ຂອບຄຸນ ແລະ ສັນລະເສີນພະອົງ. ພະວັດຈະນະຂອງພະເຈົ້າຮັກພວກເຮົາ ພະເຢຊູຕາຍແທນພວກເຮົາ. ພະອົງຊົງບອກຊົງສອນເຮົາທຸກມື້ໃຫ້ຢູ່ຕ່ຳ ເພື່ອພະເຈົ້າຈະຍົກເຮົາຂຶ້ນ. ເຮົາຮ່ວມໃຈກັນອະທິຖານ.